ກໍພໍ່ພີ່ນ້ອງເອີຍ ເປີດພາບມາຢູ່ທີ່ບ້ານນ້ອງນ້ຳຫວານ ພີ່ນ້ອງເອີຍ. ນີ້ກໍບ່າວເຈັບໄດ້ຊື້ ແຕ່ວ່າໃຫ້ອ້າຍວົງເພິ່ນຊື້ເດ້ພີ່ນ້ອງເອີຍ ແຕ່ວ່າເອົາເງິນຂອງນ້ອງນ້ຳຫວານແຫຼະຊື້ພີ່ນ້ອງ 100,000 ກີບພີ່ນ້ອງ. ອ້າຍວົງ ອ້າຍວົງ ໂດຍ ເທົ່າໃດນີ້? 100,000 ພີ່ນ້ອງ. ໂອເຄ 100,000 ໂດຍ ໂດຍ ສະບາຍດີເດີ. ເທີ ພີ່ນ້ອງເອີຍ ຂອງຝາກຂອງຕ້ອນ ໃຈຫຼາຍໆເດີ. ໂດຍ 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 ໄປ. ເມື່ອຍແລ້ວບໍ່? ສາກ ສະບາຍດີເດີອ້າຍນ້ອຍ. ມາສຳພາດກ່ອນໜ້ອຍໜຶ່ງ. ບໍ່ແມ່ນຊ່າງດອກພີ່ນ້ອງເອີຍ ແຕ່ວ່າອ້າຍເພິ່ນມາຊ່ອຍ ແຕ່ວ່າລາວກໍເຮັດເປັນຢູ່ນະ ບໍ່ຕ້ອງເປັນຫ່ວງ. ຮອດມືອ້າຍເພິ່ນ ນີ້ໆ ບີບນີ້. ຈັ່ງໃດກໍສຳພາດຕະຫຼອດເດ້. ເອົາ ສະບາຍດີອີກເທື່ອໜຶ່ງ. ສະບາຍດີ ນະ ສະບາຍດີອ້າຍ. ໂດຍ ໂດຍ ສະບາຍດີ. ເປັນຈັ່ງໃດ ຮອດໃສແລ້ວເຮືອນຊານ? ໂອ້ຍ ນີ້ແຫຼະ ກຳລັງຕັ້ງອັນນັ້ນ ຫຼັງຄາ. ໃຜແປງອັນນີ້ນີ້ ໃຫ້ມັນພຽງ? ໃຜຍົກ? ເຮົານີ້ແຫຼະຍົກວານນີ້ ພາກັນຍົກ ສາມສີ່ຄົນວານນີ້. ບໍ່ໄປບໍ່ມາເນາະ. ໂດຍ ເພາະວ່າມັນຍາກ ເຮົາຕັ້ງຕົວນີ້ມັນບໍ່ທ່ຽງ. ອໍ ສະແດງວ່ານີ້ອ້າຍເລີ່ມ 2 ວັນແລ້ວ ກໍມື້ນີ້. ໂອເຄ ຈື່ໄວ້. ວານນີ້ກໍ ເຮັດຫຍັງແດ່ມື້ວານ? 7 ໂມງກໍມ້າງຫຼັງຄາແດ່ ກໍແປງຕົວນີ້ແດ່ ກິກຄືນຕົວນີ້ ໃຫ້ມັນພຽງ ເພາະວ່ານ້ອງວ່າມັນບໍ່ພຽງ ຢາກໃຫ້ມັນພຽງ ກໍເລີຍພາກັນກິກວານນີ້ ສາມສີ່ຄົນ. ໄດ້ ໄດ້ ເມື່ອຍບໍ່? ກໍຊິວ່າເມື່ອຍກໍບໍ່ເມື່ອຍປານໃດດອກ. ຊື້ຊີ້ນມາໃຫ້ແລ້ວ ກະດູກ ບໍ່ແມ່ນຊີ້ນດອກ ກະດູກ. ກິນກະດູກຕົ້ມກັບໝາກໝີ່ ໄດ້ຢູ່ເນາະ. ໂອເຄ ໄດ້ ໄດ້ ໄດ້ຢູ່. ໂດຍ. ໃສ່ ມາທາງນີ້ເບິ່ງ ຢາກເບິ່ງເຮືອນຊານ. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂດຍ. ບໍ່ສະບາຍປານໃດເດີ ບໍ່ສະບາຍປານໃດ. ໂອ້ໂຕ ຄັກເລີຍເດ້ນີ້ ມ້າງເບິດເນາະ. ມ້າງເບິດເລີຍ. ອໍ ຕົວນີ້ກໍຕັ້ງໃໝ່. ແມ່ນ ຕັ້ງໃໝ່ ເພາະວ່າເຮົາເບິ່ງກໍມັນບໍ່ງາມນະ ເລີຍພາກັນຍົກ ປຶກສານຳເພິ່ນ ພາກັນຍົກນີ້. ສຸດຍອດເດີ ມັນພຽງເລີຍ. ບໍ່ໄດ້ສັ່ງເລີຍ ອ້າຍເພິ່ນມາຈັດການເລີຍ. ທຳອິດກໍມັນເປັນຄ້ອຍແມ່ນບໍ່? ແມ່ນ ເປັນຄ້ອຍ ບັດນີ້ເຮົາເຮັດ ເຮົາປັບເລີຍ ລຽບຮ້ອຍ ລຽບຮ້ອຍ ພຽງ. ອັນນີ້ກໍມີແຕ່ຕັ້ງຕົວນີ້ແລ້ວກໍ ບາງທີກໍໄດ້ມຸງເລີຍຕອນແລງ. ແຕ່ວ່າຕອນນີ້ພັກ ພັກກິນເຂົ້າກ່ອນ ຫິວເລີຍ. ແມ່ນ ນີ້ກໍ ເຕີມນ້ຳມັນເທົ່າໃດມື້ນີ້? ມື້ນີ້ບໍ່? ໂດຍ. ກໍຕື່ມແຕ່ມື້ນັ້ນຫັ້ນແຫຼະ. ຍັງບໍ່ທັນເບິດບໍ່? ຍັງ. ໂອ້ 100,000 ກໍສອງສາມມື້ກໍຈະໄດ້ທ່ຽວຢູ່ ເພາະວ່າໃກ້ໆເດ້. ໂອເຄເດ້ຊະ. ໂດຍ ນີ້ເຂົາເອີ້ນວ່າຊ່າງມືອາຊີບພີ່ນ້ອງນີ້. ບໍ່ແມ່ນ ນຶກໄວ້ຊື່ໆ ນີ້ກຽມລຽບຮ້ອຍ ໜີບໄປເລີຍພີ່ນ້ອງເອີຍນີ້. ບໍ່ເຈັບຍັງໜີບບໍ່ເປັນ ພີ່ນ້ອງເອີຍ. ສູ້ໆເດີ ມັນຮ້ອນໄດ໋ຢູ່ນີ້ເດ້ ແຮງຂຶ້ນຢູ່ເທິງ. ແມ່ນ. ບໍ່ເຈັບນີ້ ພໍ່ກໍລາວບໍ່ສະບາຍປານໃດ ກໍເພິ່ນຊ່ອຍນຳກັນນັ້ນແຫຼະ ເຮັດນຳກັນ. ຊ່ອຍໆກັນນັ້ນແຫຼະ ບໍ່ສະບາຍ ອ້າຍນ້ອຍເພິ່ນກໍມາຊ່ອຍ ພີ່ນ້ອງເອີຍ. ມື້ໜຶ່ງກໍມືລາວຈັງແດ່ ກໍລາວບໍ່ຄ່ອຍຈັບປານໃດ ໄດ້ໄມ້ນະ. ມືລາວຈັງ. ຍາມຈັງກໍຈັງວະ. ແມ່ນ. ມັນແຕ່ກັບເຮັດ ອໍ ເຮັດກັບແມ່ແດ່ ແມ່ກໍຊ່ອຍແດ່ ກໍນ້ອງວານກໍສົມຄວນເຕີບເລີຍວານນີ້ນີ້ ພາກັນງັດຕົວນີ້ ງັດຂຸດໄປຂຸດມາຢູ່ນີ້ແຫຼະ. ເບິດມື້ເລີຍ ເບິດມື້ ກໍເຖິງມ້າງຕົວນີ້ແດ່ ຕອນເຊົ້າ ຕອນແລງແປງຕົວນີ້. ມີແຕ່ວ່າໃຫ້ເຮັດເລີຍແນວໃດກໍໄດ້ ທີ່ຄິດວ່າງາມ. ໂດຍ ໂດຍ. ຕັ້ງນີ້ເດີ ແອ້ມນີ້ຂຶ້ນເທິງເດີ. ໂດຍ ໂດຍ. ຕັ້ງຂຶ້ນເທິງ ໃຫ້ຕັດແບບນີ້ ຕົວນີ້ມ້າງອອກເລີຍ. ໂດຍ ໂດຍ ໂດຍ. ເພາະວ່າມັນມີອັນນີ້ເດ້ ກະວ່າຈັກມື້ ມັນເວົ້າບໍ່ໄດ້ເດ້ຕົວນີ້ ຕົວນີ້ຍັງບໍ່ແລ້ວອະ. ມັນຮ້ອນ ມັນຮ້ອນແຮງນີ້ ມັນຮ້ອນວະ ບໍ່ຫັນຂຶ້ນເດ້ ບັດມັນຮ້ອນແລ້ວບໍ່ຫັນຂຶ້ນ ຢ້ານເປັນລົມ. ແມ່ນ ມັນຮ້ອນນີ້ລໍພີ່ນ້ອງເອີຍ. ຄັນຜູ້ດຽວຊິຂຶ້ນກໍບໍ່ມີຜູ້ຍໍໄມ້ທັງນີ້ທັງນັ້ນນະ. ໂອ້ ຢ້ານ ອາໄສແຕ່ຕອນເຊົ້າ. ຢ້ານພໍ່ເປັນລົມບໍ່? ແມ່ນ ເພາະວ່າລາວບໍ່ສະບາຍ. ໄປທາງນີ້ອ້າຍ ມາ ໃສ ະແດງວ່ານ້ຳມັນຍັງເນາະ. ໂດຍ. ໄປເບິ່ງນ້ອງນ້ຳຫວານເພິ່ນເຮັດຫຍັງພີ່ນ້ອງເອີຍ. ສະບາຍດີເດີແມ່ເດີ. ສະບາຍດີ ສະບາຍດີ. ອະໂທ້ ສອງມື້ ມາເຮັດກິນຢູ່ນີ້ເລີຍ. ແມ່ນ. ໂອ້ຍ ອີ່ຫຼີ ເຮັດກິນຢູ່ປ່ານີ້ນະ. ຄົວບໍ່ທັນແລ້ວເນາະ ບໍ່ຕິ ມາກ່ອນວານນີ້ ຍັງບໍ່ທັນແລ້ວ ມັນຄົວ ແຕ່ນີ້ແຫຼະ ອາໄສອ້າຍເພິ່ນນະ ແຕ່ງກິນຢູ່ນີ້. ໄດ້ຫຍັງມື້ວານ? ນ້ອງຫວານເຮັດຫຍັງກິນມື້ວານນີ້? ຕຳສົ້ມ ກະແກງກະດູກໝູແດ່ ກະສົ້ມອັນນັ້ນຍອດມັນຕົ້ນ ແມ່ເຖົ້າໃຫຍ່. ແຊບຢູ່ບໍ່ນ້ອງນ້ຳຫວານເຮັດ? ກະແຊບຢູ່. ແຊບໜ້ອຍໜຶ່ງ ແຊບໜ້ອຍໜຶ່ງເນາະ. ໂດຍ. ບໍ່ທັນເມຍຢູ່ເຮືອນ. ໂອ້ຍ ຄືກັນຫັ້ນແຫຼະ. ຄືກັນ. ແມ່ນ ນ້ອງນ້ຳຫວານກັບເມຍນີ້ ຜູ້ໃດເຮັດແຊບ? ໂອ້ຍ ຜູ້ໃດກໍກິນໄດ້ນະ ເມຍກໍແຊບຢູ່. ຢູ່ເປັນເດ້ ຢ້ານເມຍເບິ່ງຄລິບ. ໂອເຄ ມີແຕ່ວ່າອ້າຍພັກຜ່ອນກ່ອນ ກິນນ້ຳກິນໃນເດີ. ໂດຍ. ດຽວຖ່າຍກິນເຂົ້າ ແຕ່ວ່າຊິຖ່າຍນ້ອງນ້ຳຫວານກ່ອນ. ເອົານ້ອງ ນີ້ໄວ້ ພໍໄດ້ຖາມແລ້ວກໍເຮັດເລີຍ. ອໍ ອັນນີ້ແມ່ນຫຍັງນີ້? ນີ້ກົກອັນນີ້ນີ້. ນີ້ບໍ່? ອໍ ນີ້ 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 ໂຕໃດ? ນີ້ນະ ນີ້ນະ. ກົກຂ່າ. ຂ່າບໍ່? ໂດຍ. ອັນນີ້ຍອດຫວາຍ. ແມ່ນ ຍອດຫວາຍ. ໂທ້ ຄືຄັກແທ້. ບໍ່ງາມ. ຂ່າ ຂ່າ ຂີງ. ໂດຍ. ຂ່າ ຂີງບໍ່ມີ ມີແຕ່ຂ່າ. ພາສາເຮົາເອີ້ນຫຍັງເນາະ? ຂ່າ ກະໄລ ຂ່າພາສາເຮົາເອີ້ນວ່າຈັ່ງໃດ? ອາຊາຍ ອາຊາຍປາຣິສ. ມື້ວານເຮັດຫຍັງແດ່ ນ້ອງນ້ຳຫວານ? ມື້ວານນີ້ກິກເສົາຂຶ້ນ ແລ້ວກະຕອກໄມ້ອອກ ຊ່ອຍຊ່າງເພິ່ນ ຫຼາຍຢ່າງ. ເພິ່ນບໍ່ແມ່ນຊ່າງດອກ. ອ້າຍເພິ່ນບໍ່ແມ່ນຊ່າງ ຫາເພິ່ນນີ້ແຫຼະ. ໂດຍ. ຖ້າມີຫຍັງກະເຮັດນຳກັນນັ້ນແຫຼະ. ຈັກໜ້ອຍໄປຕິອ້າຍເພິ່ນມັນກະບໍ່ໄດ້ນະ ເພາະວ່າອ້າຍເພິ່ນກະມາຊ່ອຍເດ້. ຕິດອກ ເຮັດຊ່ອຍກັນວານນີ້. ເຮັດຊ່ອຍກັນນັ້ນແຫຼະ. ໂດຍ ກິກເສົາຂຶ້ນ. ຄັນຊິໃຫ້ພໍ່ເຮັດມັນກະບໍ່ໄດ້ແມ່ນບໍ່? ແມ່ນ ວັນເສົາລາວຈັບໄມ້ກະລາວວ່າຊາເບິດມື້ ມັນຈັງເລີຍ. ແມ່ນ ມັນຈັງຂຶ້ນເລີຍ ປ່ຽນກັນຊ່ອຍກັນຂຶ້ນເຮັດ ເພາະວ່າລາວເຈັບເດ້ ລາວໂຊແດ່ ລາວເຮັດດົນບໍ່ໄດ້. ໄດ້ ໄດ້. ແຕ່ວ່າໃຫ້ອ້າຍລາວເຮັດຜູ້ດຽວກະອີ່ຕົນອ້າຍລາວ. ເຮັດບໍ່ເປັນນະຢູ່ເທິງ. ແມ່ນ ຊ່ອຍກັນເຮັດ. ອ້າຍເພິ່ນວ່າເມື່ອກີ້ນີ້ບໍ່ກ້າ ເວລາຮ້ອນບໍ່ກ້າຂຶ້ນ. ໂດຍ. ອ້າຍເພິ່ນຂຶ້ນໄດ້ ແຕ່ວ່າພໍ່ຂຶ້ນບໍ່ໄດ້ ຢ້ານເປັນລົມຢູ່ເທິງ. ແມ່ນ ແຕ່ວ່າພໍ່ລາວກະອີ່ຕົນອ້າຍລາວເຮັດຜູ້ດຽວ ກະເລີຍຊ່ອຍອ້າຍລາວ ລາວກະຄ່ອຍຂຶ້ນໄປຊັ້ນແຫຼະ. ນະ. ຍ່າງໄປນັ່ງ. ແຕ່ວ່າຈັກໜ້ອຍຊິຂຶ້ນໄປຖ່າຍຢູ່ເທິງ ພີ່ນ້ອງເອີຍ. ບ່າວຕູນກະບໍ່ໄດ້ມາມື້ນີ້ ພີ່ນ້ອງເອີຍ ຕິດພາລະກິດ ແຕ່ກະເຮົາກະຢູ່ໃນລົດຫັ້ນນະ. ບ່າວຕູນກະກຳລັງຖ່າຍຄລິບຢູ່ ແຕ່ວ່າເດກ້ອງໃສ່ບໍ່ເຈັບຢູ່ ມື້ນີ້ບໍ່ໄດ້ໄປນຳເດີ ລາວວ່າ. ໂອເຄ ບໍ່ເປັນຫຍັງ. ຊິເຮັດແນວໃດກິນນີ້? ວ່າຊິແກງໃສ່ໝາກໝີ່. ນ້ອງເຮັດເປັນທຸກຢ່າງເນາະ. ໂດຍ. ເປັນເບິດ ອີ່ຫຍັງກໍເປັນ. ພໍ ເປັນແມ່ສີເຮືອນໄດ້ແລ້ວຊັ້ນ. ພໍໄດ້ຢູ່ ນະ. ໂດຍ. ແຊບເດ້ພີ່ນ້ອງ ຖ້າໄດ້ຊີມສີມືນ້ອງນ້ຳຫວານ. ອັນນີ້ກໍຄືຮູ້ແຫຼະ ງົບຂອງອ້າຍເຄນນີ້. ໂດຍ. ແລ້ວອີກບໍ່ດົນອ້າຍເຄນນີ້ເພິ່ນກະ ບາງທີກໍຊິມາລາວນັ້ນແຫຼະພີ່ນ້ອງເອີຍ ກໍຊິພາໄປບ່ອນທີ່ອ້າຍເພິ່ນເຄີຍຊ່ວຍເຫຼືອພີ່ນ້ອງເອີຍ. ນ້ອງທະວີ ນ້ອງທະວົງ ຫຼາຍໆຄົນນັ້ນແຫຼະ ນ້ອງໝອກ ນ້ອງໄມ້ ນ້ອງນ້ອຍ ທີ່ລາວເຄີຍຊ່ວຍເຫຼືອ ແລ້ວກະນ້ອງລອຍ ແລ້ວກະຫຼາຍຄົນພີ່ນ້ອງເອີຍ ຫຼາຍແຮງອ້າຍເຄນນີ້. ແລ້ວກະພິເສດສຸດກະຢ່າລືມນີ້ ອາຫານນ້ອງນ້ຳຫວານ ຢາກໃຫ້ມາຊີມ ມາຊີມ ເພາະວ່ານ້ອງນ້ຳຫວານກະເປັນຄົນໜຶ່ງທີ່ອ້າຍເຄນນີ້ເພິ່ນຊ່ວຍເຫຼືອເດີ. ໄປກັນເດີ. ໂດຍ. ນີ້ ຮ້ອນ. ຕ່ວ່າຊິຂຶ້ນໄປຖ່າຍຢູ່ເທິງກ່ອນພີ່ນ້ອງເອີຍ. ນ້ອງນ້ຳຫວານ ສູ້ໆເດີ ເຮັດໄວໆແດ່ ເພື່ອໃຫ້ອ້າຍຊ່າງເພິ່ນໄດ້ກິນ ນ້ອງເອີຍ. ຫິວເຂົ້າແລ້ວ ອ້າຍເພິ່ນວ່າເຮັດໄວໆແດ່. ໄປຂຶ້ນເທິງບາດນີ້ພີ່ນ້ອງເອີຍ. ນີ້ ຂຶ້ນບັນໄດ. ຂຶ້ນບັນໄດແປ້ນເບິດບາດນີ້ ກ້ຽງ ກ້ຽງຕັບ. ຕົວນີ້ນີ້ມ້າງເລີຍພໍ່ເດີ ຕົວນີ້ເດີ ນີ້ໃສ່ໄມ້ຕົວໃໝ່ ເພາະວ່າເຮົາຊື້ໄມ້ເດ້ ຕ້ອງມ້າງ ເພາະວ່າທາງນີ້ກໍເຮັດທາງນີ້ກໍພໍມີບ່ອນຢູ່. ໂດຍ ໂດຍ ມ້າງແລ້ວມັນບໍ່ມີບ່ອນຢູ່. ແມ່ນໆ ນີ້ ເຮົາເຮັດທາງເທິງ ຫຼັງເຮັດ ບໍ່ຮູ້ວ່າຊິແລ້ວຈັກມື້ພີ່ນ້ອງເອີຍ. ໃຫ້ແລ້ວກ່ອນປີໃໝ່ນີ້ແຫຼະ ແລ້ວກ່ອນປີໃໝ່ເນາະ. ໂດຍ ໂອເຄ ໂອເຄ ເພາະເພິ່ນວ່າຂີ້ລ້າຍກໍໃຫ້ມັນແລ້ວກ່ອນປີໃໝ່ ໜ້າຊິແລ້ວຢູ່ ຖ້າເຮັດຄູ່ມື້. ນີ້ ທາງນີ້ກໍຢ່າແຫຼະ ບໍ່ຖ່າຍແລ້ວພີ່ນ້ອງເອີຍ. ໃຫ້ຫຼັກໆກໍຄືຢ່າງນີ້ ແລ້ວເຮືອນຄົວນີ້ ແລ້ວກໍມາທາງນີ້ ບາດນີ້ຈຶ່ງວ່າກັນ. ອ້າຍວົງກໍກຳລັງຖ່າຍຄລິບ. ສະບາຍດີເດີອ້າຍວົງເດີ. ສະບາຍດີ. ໄປ ບາດນີ້ລົງໄປລຸ່ມ ບາດນີ້ພີ່ນ້ອງ ຈັກຊິຖ່າຍ ມີແຕ່ວ່າກໍປະມານນີ້ ມີແຕ່ມາເບິ່ງ ມາຈອບເບິ່ງວ່າຮອດໃສ ຮອດໃສແລ້ວພີ່ນ້ອງ. ທັງໝົດທັງມວນກໍຄືໃຫ້ອ້າຍນ້ອຍເພິ່ນຈັດການພີ່ນ້ອງ ຈັດການເລີຍ. ໂອເຄ ລົງມາລຸ່ມຮຽບຮ້ອຍພີ່ນ້ອງ. ແຕ່ມັນມີຂໍ້ດີພີ່ນ້ອງເອີຍ ຢູ່ເຮືອນນ້ອງນ້ຳຫວານນີ້ ແຕ່ກົກໄມ້ໃຫຍ່ເລີຍພີ່ນ້ອງ. ນີ້ເຫັນບໍ່ພີ່ນ້ອງເອີຍ ມັນຮົ່ມແບບນີ້ ເຮັດໂຕະຕັ່ງນີ້ ປາດ ຄັກ. ອັນນີ້ມີຕຽງນັ່ງຢູ່ ໄດ້ຢູ່ພີ່ນ້ອງ. ແຕ່ວ່າຖ້າເຮັດໂຕະຕັ່ງນີ້ໄດ້ ນີ້ ພຸ້ນ ສົ້ມໂອກໍມີ ນີ້ ໝາກມີ້ກໍມີ ລຳໄຍກໍມີ ໝາກຍົມກໍມີ ໝາກກະທິກໍມີ ໝາກຍອດວອກຍອດວາຍຄົບຊຸດ ສົມບູນແບບເລີຍ. ນີ້ ດອກໝອກດອກໄມ້ ມີເບິດພີ່ນ້ອງເອີຍ. ມາພີ່ນ້ອງ ກິນຕຳກ່ອນພີ່ນ້ອງເອີຍ ໃນລະຫວ່າງລໍຖ້າພຸ້ນແຫຼະ ພຸ້ນ ພຸ້ນພີ່ນ້ອງເອີຍ. ນ້ອງນ້ຳຫວານເພິ່ນເຮັດແນວກິນໃຫ້ອ້າຍນ້ອຍພີ່ນ້ອງເອີຍ. ມາ ມາ ອີຫຍັງນີ້ ມະມ່ວງ ມະມ່ວງ ເດ້ພີ່ນ້ອງ. ບາດນີ້ ສົ້ມບໍ່? ທຳມະດາ ມັນຝາດເນາະ. ມາພີ່ນ້ອງ ມາກິນນຳກັນ ດຽວວ່າກັນພີ່ນ້ອງເອີຍ. ມັນຫຍັງກະ ສະຫຼັດປົນກັບ ມາ ມາ ໄປ ໄປ. ລ້າງ ລ້າງແລ້ວໃສ່ກະໂຕງໃຫຍ່ ອັນນັ້ນ ສຸກແລ້ວ ໄປໃສບາດນີ້? ຂຶ້ນໄປຕັກໃສ່ຖ້ວຍ. ໂດຍ ໂດຍ ໄປ ໄປ ໄປ. ບໍ່ຢາກກວນປານໃດພີ່ນ້ອງເອີຍ ເວລາເຮັດນີ້ບໍ່ເຈັບບໍ່ກວນປານໃດ. ປາດໂທ້ ພີ່ນ້ອງເອີຍ ມາແລ້ວ ບາດນີ້ມາ ອ້າຍນ້ອຍ. ໃສ່ແລ້ວພໍ ພໍມາຕິ ເອົາເດ້ ອ້າຍບົງ ຄືກັນເດ້ ກິນເຂົ້ານຳກັນເລີຍ. ມາ ມາ ເອົາ ໂອ້ຍ ຍັງບໍ່ໄດ້ມຽນເນາະ ກິນນຳກັນຢູ່ນີ້ແຫຼະ. ຊີມ ອ້າຍບົງ ຊີມມືນ້ອງນ້ຳຫວານ ເຄີຍຊີມຫຼືບໍ່? ມາເລີຍແມ່ ລົງມານີ້. ຍັງບໍ່? ຍັງບໍ່ເຄີຍຊີມ. ຍັງບໍ່ເຄີຍຊີມ. ມາ ເອົາແລ້ວ. ໂອ້ຍ ເຂົາຄືວ່າແຕ່ງເຂົ້າແຕ່ງນ້ຳຄັກແທ້ວະ. ໂອ້ ພໍດີເລີຍ ເຮັງເລີຍ ກິນນຳກັນ. ໄປ ຂຶ້ນໆ ວ່າທາງທີມງານເຮົາກໍຊື້ຊີ້ນມາໃຫ້ ແຕ່ບໍ່ແມ່ນເງິນເຮົາດອກ ເງິນຂອງນ້ອງນ້ຳຫວານຄືເກົ່າຫັ້ນແຫຼະ. ແຕ່ວ່າອ້າຍຄົນນີ້ເພິ່ນສັ່ງກິນໂລດ ຢາກຊື້ຫຍັງກໍຊື້ ແຕ່ວ່າເຮົາກໍບໍ່ຄ່ອຍໄດ້ຊື້ດອກ. ຖ້າບໍ່ພໍອ້າຍກໍຊິສົ່ງເງິນມາໃຫ້. ເອົາ ມາຕິ ມາ ກ້ອງມາຕິ ໂດຍ ຕັ້ງ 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 ໃຫ້ມາຕິຕັ້ງ ກິນເຂົ້າຈັກໜ່ອຍ. ມາພີ່ນ້ອງ ກິນເຂົ້ານຳກັນ ພີ່ນ້ອງເອີຍ. ນີ້ ມາ ກິນເຂົ້າກ່ອນພີ່ນ້ອງເອີຍ. ຊິບັງນ້ອງນ້ຳຫວານໄດ໋ຈັ່ງນະ ບໍ່ບັງດອກ ນ້ອງນ້ຳຫວານນະໂຕໃຫຍ່. ບັງບໍ່ ບັງບໍ່ພີ່ນ້ອງເອີຍ ບໍ່ມີຄົນບອກ. ນ້ອງນ້ຳຫວານ ໂອ້ ຫອມ ຜັກຂະ ຜັກຂາ ຜັກຂະ. ອັນນີ້ເອົາມາແຕ່ບ້ານພຸ້ນເດ້ນີ້. ໝາກໝີ່ ໃຜ ໝາກໝີ່ ໝາກໝີ່ໃຜ? ໝາກໝີ່ອ້າຍລະ ອ້າຍນ້ອຍ. ແມ່ນ ອາໂທ້ ຊື້ມາໂດຍສະເພາະເລີຍ. ແມ່ນ ອາໂທ້ ເພິ່ນວ່າຈະກິນແກງກັບກະດູກຫັ້ນແຫຼະ ກະດູກມາຖ້າ. ແກງຄົນລະຍາມເນາະ. ແມ່ນ ມາເດີພີ່ນ້ອງເດີ ໃຫ້ນ້ອງບ້ານແກງອ້ອມແນວນີ້. ມື້ອື່ນຊິພະຍາຍາມມາແຕ່ເຊົ້າເດີ ນີ້ແຫຼະ ກັບໄປວົງ. ບ່າວຕູນກໍດຽວວ່າກັນ ບ່າວຕູນ ບ່າວຝົນ ອ້າຍນົງ ບ່າວໂກນີ້ບໍ່ສົ່ງ ຢູ່ໄກ ຂາດການຕິດຕໍ່ເລີຍ ບ່າວໂກກໍໄດ້ ມັນກໍໄປທາງພຸ້ນ ໄປວຽກ ແບ່ງກັນໄປເນາະ ຊ່ອຍທາງບ່າວເມກກໍໄດ້ ຊ່ອຍເຮົາມາ. ມັນໄກເດ້ທາງນັ້ນ ມາທາງເຮົາມັນໄກແດ່. ແລ້ວກໍເບິ່ງຊວນອ້າຍຕຽງແດ່ນັ້ນ. ມື້ນີ້ນີ້ໄປຫານ້ອງທະວີເນາະ ຄາວດຽວ ໄປ ໄປ ໄປເບິ່ງ ໄປແວ່ເບິ່ງ ລົດເປັນຈັ່ງໃດລະ ຊື້ລົດໃໝ່ໆ. ຮະ? ບໍ່ໄດ້ຂີ່ ຍັງທັນຂີ່ ບໍ່ທັນຂີ່ບໍ່? ຍັງ. ໄດ້ໄປແອບເອົາກັນຊ້ອມລົດ. ຂີ່ພຸ້ນແຫຼະ ມື້ວັນຈັນ. ໄປໂຮງຮຽນບໍ່? ແມ່ນ. ເປັນບໍ່ຕິ ເພິ່ນແອບ ເພິ່ນຂີ່ໄປ ເປັນຢູ່ ລາວມີລົດເກົ່າເດ້ ລາວມີລົດເກົ່າ. ບໍ່ຍາກດອກຊັ້ນ. ບໍ່ໄດ້ປັບແຕ່ງເລີຍລົດຄັນນັ້ນເດ້ ແຕ່ປະກອບແລ້ວກໍເອົາໃຫ້ເລີຍ ບໍ່ຄືລົດອ້າຍບໍ່ເຈັບໄປປັບແຕ່ງອີກ ແນວນັ້ນຄັກກວ່າອີກ ບໍ່ຕ້ອງແຕ່ງ. ລໍ້ແມັກເດ້ ຄັກ ລໍ້ແມັກມາ ແມ່ນ ລໍ້ແມັກ ລໍ້ແມັກສີດຳ. ມັນອະນາໄມງ່າຍ. ແມ່ນ. ຄັນສີຟ້າເນາະ ຄັນສີຟ້າ ນ້ອງເພິ່ນເລືອກເອງ. ສີຟ້າກໍງາມນະ ງາມ. ຜູ້ໃຫຍ່ເພິ່ນເຫັນນະ ອ້າຍຕຽງລາວຖ່າຍຄລິບມື້ນັ້ນ ແລ້ວເຮົາກໍເຄີຍຢູ່ ເຄີຍໄປຕິດເບິ່ງຕອນນຳອ້າຍນ້ອຍ ຕອນຢູ່ເຮືອນຫຼັງເກົ່າ ບັນ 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 ບໍ່ມີກະແຈຕໍ່ໃສ່ ມີກະແຈຕໍ່ເອົາ. ແຕ່ຈັ່ງຊັ້ນເດີອ້າຍນ້ອຍເດີ ແຕ່ສູ້ຫັ້ນນະ ຊ່ອຍເພິ່ນ ເຮົາຊິບໍ່ໄດ້ຢູ່ນຳຫັ້ນແຫຼະ ແຕ່ວ່າເຮັດລະ ຕາມທີ່ເຮັດເປັນຫັ້ນແຫຼະ ເພາະວ່າເຮົາຢູ່ຄືເກົ່າ ເຮັດບໍ່ເປັນ ຄືເຮັດເຮືອນນ້ອງຫານຫຍັງກໍມີແຕ່ໄປເບິ່ງຊື່ໆ ຊ່າງເຂົາເຮັດ. ມີແຕ່ເຮັດກັນ ຈະຖາມພໍ່ກັບນ້ອງນະ. ຖາມ ໄດ້ໝົດໄດ້ ໄດ້ກໍໄດ້. ຊ່ວງນີ້ບໍ່ໄດ້ໄປແວ່ຢາມນ້ອງເພິ່ນເນາະ. ອັນນັ້ນສະດວກ. ນ້ອງຫານ ມີແຕ່ມານ້ອງຫານບໍ່? ໄປແວ່ຢາມຢູ່ນ້ອງຫານ. ນ້ອງຫານເພິ່ນແຊັດມາຢູ່ ຄິດຮອດອ້າຍເດ້ ລາວວ່າ ບໍ່ເຄີຍລືມບຸນຄຸນນະ ອ້າຍແຊັດມາ ຖ້າບໍ່ມີອ້າຍ ຍັງເດ້ ຍັງແຊັດມາແບບນັ້ນເດ້ ເຮົາກໍດີໃຈເດ້ ທີ່ມີຄົນແຊັດມາແບບນັ້ນນະ. ນ້ອງເພິ່ນວ່າແບບຄິດຮອດນະ ມາຢາມ ມາຢ້ຽມມາຢາມແດ່ ກໍຜູ້ມີພະຄຸນວ່າຊັ້ນຊະ. ມື້ຄ່ຳກໍໄປຢາມນ້ອງເພິ່ນ. ນີ້ນ້ອງເດີມເດ້ ມາແວ່ບໍ່? ເດີມ ທາງຜ່ານທາງນ້ອງເດີມເນາະ. ໂດຍ. ໄປທາງນີ້ເລີຍກໍໄດ້. ອັນນີ້ມັນໃກ້ຊອດບ້ານເຮົາເລີຍເນາະ. ອັນນີ້ຜ່ານໄປເບິດແລ້ວແຫຼະ. ລອງໄປ. ວ່າເຈັບພ້າແດ່ ບາງແດ່ ຂຶ້ນກັບຜູ້ຂັບເນາະ. ຂຶ້ນກັບຜູ້ຂັບ. ຊິໄປຕໍ່ ຫຼືຊິຖອຍ ຂຶ້ນກັບຜູ້ຈັບພວງມາໄລ ບໍ່ຕື່ນບໍ່? ຂຶ້ນກັບຜູ້ຈັບພວງມາໄລນະ ຄັນກັບກໍກັບ ແລ້ວບໍ່ຈັກເຮັດແນວໃດ ເຮົາຜູ້ຂີ່ ຜູ້ໂດຍສານເດ້ ເຮົາຜູ້ຂັບມັນກໍຂັບພາໄປ. ອ້າຍກິນບໍ່ໄດ້ເບິດຕົວນະ. ຕົວໃດ? ກິນຊີ້ນບໍ່ໄດ້ ເຈັບກະໝອນ ຕັ້ງຊົງ. ນີ້ບໍ່? ມັນບໍ່ເຄີຍຄັກ ເລີຍຍັງໄປນະ. 100,000 ນະ ຊື້ນະ. 100,000. ເປັນນ້ອງນ້ຳຫວານຄືເກົ່ານະ. ເອົາໃຫ້ 2 ໂລ ໂລໜຶ່ງ 50. ເນາະ ຖ້າໃສ່ປົນກັນນີ້ກັບອັນນັ້ນ ອະລ່ອຍເລີຍ. ແຊບ ແຕ່ວ່າຕົວນີ້ເປື່ອຍບໍ່ທັນ. ບໍ່ມີຕົວນີ້ຄັກເວີຍ ບໍ່ມີຫຍັງຄື ມີຝ້າຍເດີ ມີໜັງ. ພໍດີເດ້ ມັນເປັນໃນຊັ້ນນີ້ແຊບແທ້. ແຊບ. ກິນໃນມັນແຊບ. ມັນມີໜັງ ມັນບໍ່ເປື່ອຍ. ມີຝ້າຍເນາະ. ນ້ຳຫວານກິນເຂົ້າຫຼາຍຢູ່ບໍ່? ກະທຳມະດາ ເຮີ້ຍ. ຍັງຢູ່ ຍັງຢູ່ແມ່. ຫຼາຍບໍ່ເບິດ. ເອີ ຍັງຫຼາຍ. ມັນຫຼາຍ ຍັງຫຼາຍ ຍັງຫຼາຍ ບໍ່ເບິດ. ບໍ່ພໍຕັກ ມັນເຕັມເລີຍ. ລົ້ນຖ້ວຍ. ມັນບໍ່ຖືກຫຼັກການ ແລະ ເຕັມຍັງຊິຕັກ. ກິນໄດ້ອ້າຍ ຢ່າເກງໃຈ ກິນໄດ້. ເບິດແລ້ວ ຕົ້ນນ້ຳອ້າຍນີ້ເນາະ ເຂົ້າເບິດເລີຍເດ້. ມັນຊິອາຍແດ່ ແຕ່ບໍ່ເຈັບແລ້ວເພິ່ນຜູ້ບ່າວ. ແມ່ນນະ. ບໍ່ໄດ້ອາຍ. ບໍ່ອາຍດອກ. ບໍ່ອາຍ ເປັນພາລະຕະຫຼອດໄປໃສກະ ມີແຕ່ຢາກໃຫ້ອ້າຍນ້ອຍແຫຼະກິນຫຼາຍໆ. ບໍ່ແມ່ນອັນອື່ນ ບັດຫິວເລີຍ ຊິວ່າຫິວເຂົ້າ ຫິວເຂົ້າກໍບໍ່ໄດ້ເດ້ ຍາມເຮັດ ອາຍເດ້. ວຽດມັນບໍ່ໃຫ້ກິນເດ້. ບໍ່ຄື ບໍ່ໃຫ້ກິນເດ້. ນັ້ນນະ. ນີ້ອ້າຍວົງກັບບ່າວເຈັບ ຢູ່ໃສຖາມຫາ. ວຽດນີ້ລາວຮ້າຍເດ້ ເວລາເຮັດວຽກ ວ່າຫິວເຂົ້າ ເມື່ອກິນເຂົ້າ ມັນດ່າໂລດ ຢາກກິນນັ້ນເຈົ້າບໍ່ກິນ. ແມ່ນແລ້ວເວີຍ ຍາມເຮັດວຽກກໍຕ້ອງເຮັດເນາະ. ຫຼາຍເທື່ອໄດ້ເຈີກັບວຽດ ຫ້ວຍ ກິນບໍ່ອີ່ມຕິ ເບິ່ງໜຶ່ງຈັບພວງມາໄລລົດ ເບິ່ງໜຶ່ງກິນເຂົ້າ ຫ້ວຍ ຫິວໂລດ ລົງຈາກລົດ ເຂົ້າເຮືອນຄົວ. ຊ່ວງນີ້ວ່າງວຽກໜ້ອຍໆເນາະ ໜ້ອຍໆ. ເຮັດງານນຳວຽດບໍ່? ບໍ່ ເຊົາແລ້ວ ອອກ. ອອກ. ຂັບອັນນັ້ນໃຫ້ເພິ່ນບໍ່? ຂັບລົດໃຫ້. ແມ່ນ. ຂັບລົດ. ເງິນເດືອນເທົ່າໃດ? ຢູ່ 8 ປີ ເງິນເດືອນຍັງຄືເກົ່າ. ໂອ້ຍ ອອກດີກວ່າ. ລົດຈົກລົດຫຍັງນີ້ໄດ້ເບິດບໍ່? ບໍ່ ລົດອັນນີ້ ລົດດາມລົດຫຍັງ? ເອີ ລົດດາມ. ເທົ່າໃດເດືອນໜຶ່ງ? 2 ລ້ານປາຍ 2 ລ້ານ 8. ໂອ້ ປົກກະຕິຄົນຂັບລົດນີ້ແພງເດ້. ແພງເລີຍເວີຍ ມັນສ່ຽງເດ້. ມັນຊິສ່ຽງ. ກາງຄືນນີ້ຂັບດອກ. ບໍ່ ກໍຈັ່ງຖືກແລ້ວຄັນຊັ້ນ. ຖືກໂພດ ອອກຊະ ຖ້າມີວຽກເຮັດເດ້ ຖ້າບໍ່ມີກໍຄືຮູ້ແຫຼະ ເຮົາຊິບໍ່ມີຫຍັງກິນ ເຮົາກໍເຮັດຕໍ່ໄປ. ເອີ ແລ້ວ ມັນບໍ່ກຸ້ມກໍ 3-4 ປີ ຕ້ອງຫາຫຼິ້ນດົນທາງໃໝ່ຫັ້ນແຫຼະ. ແມ່ນ. ບາງຄັນວ່າມີຮົ້ວມີສວນ ມາເຮັດຮົ້ວເຮັດສວນເອົາກ່ອນ. ນີ້ຄືຢູ່ບ້ານເຮົາ ໃຜດຸໄດ້ ເຂົາຈະມີດິນນີ້ລວຍເບິດ. ແມ່ນ. ເຫຼືອແຕ່ເຮົານີ້ແຫຼະບໍ່ລວຍກັບໄອ້ວົງ. ແມ່ນ. ເພາະວ່າມີຮົ້ວມີສວນ ມີຢູ່ກໍໄປຊັ້ນແຫຼະເນາະ ເຮົາບໍ່ໄດ້ເຮັດແບບເຕັມທີ່ເນາະ ບໍ່ເຕັມນະ. ມີແຕ່ເບິ່ງເຂົາເອົາກາເຟແຕ່ລະປີ. ໂອ້ ຂະໜາດແມ່ເຮົາເຖົ້າເດ້ຫັ້ນ ຍັງສາມາດໃຫ້ເງິນໃຫ້ບ່າວເຈັບ 30 ລ້ານ. ຄິດເອົາ. ສວນເກົ່າລາວແມ່ນບໍ່? ສວນເກົ່າເຖົ້າແມ່ບໍ່? 70-80 ປີແລ້ວ ສາມາດເງິນໃຫ້ເຮົາ 30 ລ້ານແດ່ ເຮົາຢູທູບເບີບໍ່ທັນໄດ້ໃຫ້ຫຍັງໃຫ້ແມ່. ໂອເຄ ມີແຕ່ເຮັດດ້ວຍໃຈມັກຊື່ໆເນາະ. ແມ່ນ ໄດ້ສ່ຳເຕີມນ້ຳມູກນ້ຳມັນນີ້ແຫຼະ ແຕ່ມັນໄດ້ບໍ່ຫຼາຍ. ຊິໄປໄດ້ຄືເຂົາປີໜຶ່ງ 30-40 40-50 ລ້ານບໍ່ໄດ້ ເຮົາໄດ້ພໍໄດ້ກິນໄປເນາະ ເຕີມນ້ຳມັນນ້ຳມັນ. ແມ່ນ ໄປແຕ່ລະມື້ໄປ ຄືວ່າຄືກັນນີ້ແຫຼະ ເຮັດອາຊີບໃໝ່ໄປນຳ ອື່ນໄປນຳ ເສີມກັນໄປ ເປັນຈັ່ງໃດ? ຄັນເວົ້າເລື່ອງໃຈມັກເຮັດບຸນເດ້ ມັນສາຍບຸນເດ້ ເຂົາເຈົ້າຊິເອີ້ນວ່າສາຍບຸນບໍ່? ບຸນເດ້ ຄັນເຮົາບໍ່ເຮັດມັນເສຍໂອກາດເດ້ເວີຍ ຄືບ່າວເຈັບວ່ານີ້ ເສຍໂອກາດເດ້. ອໍ ເຮົາຢູ່ໄປມັນກໍບໍ່ມີອີ່ຫຍັງເນາະ ບໍ່ໄດ້ເຮັດຄຸນງາມຄວາມດີ. ແມ່ນ ເກີດມາເປັນຄົນມັນເສຍໂອກາດໃນການທຳຄວາມດີໄດ້ຈ້ະ. ສະແດງວ່າອ້າຍວົງເຫັນແລ້ວສະຕໍຣີນ້ອງ. ວັນເວລາມັນຜ່ານໄປເລື້ອຍໆເດ້ ຜ່ານໄປ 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 ຮ່າງກາຍເຮົາກໍເລີ່ມແກ່ຊະລາເຂົ້າ. ຄັນເຮົາບໍ່ເຮັດຊ່ວຍເຫຼືອ ບໍ່ເຮັດບຸນໃນຊ່ວງນີ້ ຈັກເຮົາຊິ ມັນຊິເປັນຈັ່ງໃດຕໍ່ໄປ ເຮົາກໍບໍ່ຮູ້ວ່າສຸຂະພາບເຮົາມັນຊິເປັນຈັ່ງໃດເນາະ. ມື້ອື່ນມັນຊິບໍ່ມີກໍມີໄດ໋ ອາດຊິບໍ່ມີໄດ໋. ແມ່ນ. ເຮົາຕື່ນຂຶ້ນມາເຮົາຈຶ່ງຮູ້ຈັກວ່າເຮົາຍັງໄດ໋. ຕອນເຮົາຫຼັບນີ້ເຮົາບໍ່ຮູ້ໄດ໋. ແມ່ນ. ອາດຊິບໍ່ຟື້ນມາເລີຍກໍໄດ້ ເຫັນບໍ່? ໂອກາດມັນ ຄວາມເປັນກັບຄວາມຕາຍມັນໃກ້ກັນຢູ່ຫັ້ນແຫຼະ. ແຕ່ວ່າອີ່ຫຍັງກໍຢ່າ ເຮົາກໍເຮັດແຕ່ຄວາມດີ. ໜັງມັນບໍ່ເປື່ອຍ ຍັງຫຍາບຢູ່. ເຮົາກິນສ່ຳໄດ້ນະ. ແມ່ນ ຄັນເຮົາຕົ້ມນະບໍ່ຝາດ ແຊບຢູ່ມັນ. ໂດຍ. ຕອນນີ້ກິນທອດນ້ຳປາ ບາງທີມື້ອື່ນກໍຍິນຂ່າວແລ້ວ. ບໍ່ແນ່ນອນເນາະ ຄວາມບໍ່ແນ່ນອນມັນມີເນາະ. ໂດຍ. ຂອງມີຊີວິດເດ້ ຄິດຍາວແລ້ວ ມັນກໍຕາຍເປັນເດ້ ມັນເປັນທຳມະຊາດແບບນັ້ນເດ້ ເຮົາກໍຊິເຮັດຈັ່ງໃດເນາະ. ມາພີ່ນ້ອງ ກິນເຂົ້າຕໍ່. ແຊບບໍ່ ອ້າຍບົງ? ມາ ແຊບ. ຊິມື ອ້າຍນ້ອຍ. ແຊບຢູ່ ໂອເຄ. ເມຍກັບນ້ອງນ້ຳຫວານ ຜູ້ໃດເຮັດແຊບ? ເມຍຢູ່ເຮືອນກັບນ້ອງນ້ຳຫວານ. ໄດ້ເທົ່າກັນແລ້ວເນາະ. ເທົ່າກັນ ມາເດີ. ອັນທີ່ວ່າເມຍຢູ່ເຮືອນໝໍ. ໂອເຄ ພໍ່ພີ່ນ້ອງເນາະ ກະປະມານນີ້ ບ່າວເຈັບກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນ ພີ່ນ້ອງ ຄືເຫັນກຳລັງມ້າງ ແລ້ວກະກຳລັງເຮັດຕໍ່ພີ່ນ້ອງເນາະ ບໍ່ຮູ້ວ່າຊິແລ້ວຕອນໃດ ມື້ໃດ ດຽວວ່າກັນ. ມື້ອື່ນເຮົາຊິມາໃໝ່ເນາະ ພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ສະບາຍດີເດີ. ຝາກຕິດຕາມໄປນຳກັນພີ່ນ້ອງເນາະ. ໄປ ບາຍບາຍ ບາຍນ້ອຍ.